ໃຊ້ເວລາຊິບໍ່ເຫິງປານໃດ ເດືອນສອງເດືອນຄືຊິຂໍເວລາກັບເພິ່ນໄດ້ເນາະ. ແມ່ນ. ເພາະວ່າອັນນີ້ມັນບໍ່ມີທີ່ວ່າຈັກຊິເຮັດຫຍັງເລີຍ ເຮັດຫຍັງມັນກໍບໍ່ມີຫຍັງ ມືດແປດດ້ານເດ້ເນາະ. ໂດຍ. ໄປຫາເງິນໄດ້ແຕ່ 3 ລ້ານບາດນີ້. ໂດຍ. ມັນບໍ່ສຸດແຕ່ 3 ລ້ານ ມີໝູອີກບາດນີ້. ຖ້າໄດ້ຈັກເນາະ ກໍພາກັນເຮັດຖ່ານກັບເອື້ອຍກັບອ້າຍກັບອັນນີ້ກໍຊິໄດ້ຢູ່ເນາະ ເພາະວ່າພື້ນເພິ່ນມີ ເພິ່ນຮູ້ ໄມ້ມີ ໄມ້ມີ ແຕ່ບໍ່ມີຈັກ ແບບວ່າກໍຍາກ ມັນກໍຍັງມອງເຫັນທາງລາຍໄດ້ເດ້ ຄັນແນມເຮົາມີແບບ ແຕ່ອັນນີ້ມັນບໍ່ມີອີ່ຫຍັງເຮັດເລີຍ. ເອົາແນວໃດບາດນີ້ພີ່ນ້ອງ ອຸກອັ່ງເອົາເດ້ບາດນີ້ ເອົາອັ່ງມະໂນໄນ ຄັນວ່າຊິໄປຫາວຽກທາງອື່ນກໍຍັງຄິດບໍ່ອອກ ຊອກບໍ່ຖືກເລີຍວ່າຊິໄປທາງໃດດີ ມັນຈັ່ງຊິມີງານມີວຽກແບບວ່າ ສ່ຳຊິໄດ້ກັບມາອີ່ຫຍັງຊີ້ ຢູ່ສອງຜົວເມຍຊະແບບນີ້ເນາະ. ໂດຍ. FC ບ່າວລາວບໍ່ມີບໍ່ ແບບຢາກໄດ້ຄົນງານເນາະ ສອງຜົວເມຍເພິ່ນຢູ່ແຖວລາວເຮົານີ້ນາ ພໍໃຫ້ເພິ່ນໄປທຳການທຳງານຢູ່ນຳກັນ ແລ້ວກໍເກັບເງິນ ແລ້ວກໍມາເຮັດຮີດເຮັດຄອງໃຫ້ແລ້ວໃຫ້ທົ່ວ. ນຶກວ່າຊິຊື້ຈັກ ເອົາລະ ຊື້ຈັກກະໄດ້ຊື້ຈັກກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນເດີ ຖ້າເກີດວ່າຢາກສະໜັບສະໜູນເນາະ ທາງອ້າຍຈ້ອຍເພິ່ນຢາກຊ່ວຍເຫຼືອເພິ່ນອີກເທື່ອໜຶ່ງ ແບບຄົນເຂົາເຈົ້າແບບຕັ້ງໃຈຊິທຳມາຫາກິນ ແລ້ວກະຕັ້ງໃຈຊິຢູ່ນຳກັນເປັນຫຼັກເປັນຖານຫັ້ນນະພີ່ນ້ອງເອີຍເນາະ. ລາຄາຈັກກະຊິບໍ່ເກີນ ບໍ່ເກີນ 5,000 ບໍ່ເກີນ 5,000 ບາດ ຫຼືວ່າ 4,500 ດອກ ແລ້ວກໍຊິບໍ່ເກີນກຳລັງຂອງຜູ້ຫຼັກຜູ້ໃຫຍ່ເພິ່ນດອກ ແມ່ນບໍ່ອ້າຍຈ້ອຍ? ແມ່ນຫັ້ນແຫຼະ. ຄືນນີ້ພາກັນມານອນເຮືອນໃໝ່ນີ້ ບໍ່ໄດ້ຝັນຫຍັງບໍ່? ທັງສອງຄົນຊຸມເຈົ້າ ບໍ່ໄດ້ຝັນຫຍັງບໍ່? ເພື່ອວ່າເພິ່ນມາໃຫ້ໂຊກໃຫ້ລາບເດ້ຊະ. ບໍ່ໄດ້ຝັນ. ຄືນແລກບໍ່? ບໍ່ໄດ້ຝັນຫຍັງອີກ. ແລ້ວຝັນ ນອນຫຼັບຊື່ໆ. ເພື່ອເພິ່ນຊິມາຊ່ອຍແບບວ່າປົດທຸກປົດຍາກໃຫ້ເດ້ຊະ ເອົາໄປເດີຊະ ຊຸມເຈົ້າໄປສ່ຽງໂຊກເບິ່ງເດີ ນັ້ນນີ້. ບໍ່ໄດ້ຝັນຫຍັງເລີຍ ນອນຫຼັບຢູ່ບໍ່? ຫຼັບ. ຫຼັບເສີຍ. ໄດ້ໄຫວ້ເຈົ້າທີ່ເຈົ້າທາງຢູ່ບໍ່ ມາຫຼັບມານອນກັນນະ? ຄືນແລກ ຄືນແລກນະ ຫຼືວ່າໄຫວ້ແຕ່ໝົດແລ້ວກໍນອນບໍ່? ເອີຍ ຖືກໃຈໃຫ້ໝົດ. ເຮົາກໍອຸກນຳຊຸມເພິ່ນຄືກັນ ຈັກໄປຫາເງິນແບບໃດພີ່ນ້ອງເອີຍ. ຄັນວ່າຊິເຜົາຖ່ານ ມັນບໍ່ມີຈັກເປົາວະ. ຈັກລົດໄຖນີ້ມີນະ. ລົດໄຖກໍລົດໄຖລຸງບໍ່ ລົດໄຖເອື້ອຍບໍ່? ໂດຍ. ນັ້ນແຫຼະ ຈັ່ງວ່າຢາກຂໍເຮັດນຳກັນເນາະ. ຂາດແຕ່ຈັກ ຂໍເຮັດນຳກັນ ຂາດແນວຕັດແລ້ວຊື່ນະ ຄຳວ່າມີລົດໄຖລົດຫຍັງກະ ລົດໄຖກະແກ່ນຳກັນກະໄດ້ຢູ່. ໂດຍ. ເຮົາບໍ່ເຖິງຂັ້ນວ່າຊິໃຊ້ຕະຫຼອດເວລາຢູ່ແລ້ວຕົວນະ. ເພາະເຮົາມີແນວຕັດແນວຫຍັງນີ້ ສາມາດເຮັດໄດ້ຖ່ານ. ເພິ່ນເວົ້າວ່າເຮັດນຳກັນກໍໄດ້ ເພິ່ນວ່າລົດ ເອົາລົດນຳກັນແກ່ ເພິ່ນເວົ້າ. ໃຫ້ມັນຍາກແຕ່ບໍ່ມີແນວຕັດ. ລາວກໍບໍ່ໄດ້ມີແນວຕັດຄືກັນເນາະ. ບໍ່ ຂອງລາວກໍຮັບຈ້າງເຂົາຄືກັນເນາະ. ແມ່ນ ໄມ້ຫັ້ນມີ ລາວເວົ້າ. ພໍໄດ້ຢູ່ລາວວ່າໄມ້. ໄມ້ເຈົ້າຂອງບໍ່? ໂອ້ຍ ແຕ່ວ່າເພິ່ນວ່າມີ ເພິ່ນວ່າມີຢູ່ໄມ້ ຕັດຢູ່ດົງ ເຂົາເຈົ້າຍັງຫວງ. ອໍ ຢ້ານໄມ້ເຂົາເອົາໃຫ້ບໍ່ຈະ? ຢ້ານແມ່ນແນວນັ້ນແຫຼະ. ໄມ້ນີ້ກໍມີບ່ອນຊື້ແດ່. ບ່ອນຊື້ແດ່ ແລ້ວກໍມີໄມ້ແບບ ຄັນເຮັດຖ່ານ ຂອງຕົວເອງແດ່ ອີຫຍັງແນວນີ້. ໂດຍ ບໍ່ເອື້ອຍໝົດ. ໂດຍ. ຄັນເຮັດຖ່ານນີ້ຊິໄດ້ໄວຢູ່ບໍ່ເງິນນີ້? ຄັນເຮັດຖ່ານໄດ້ໄວເນາະເງິນ ເພາະວ່າ ໂອ້ ເອື້ອຍກໍເຄີຍເຮັດຮ່ວມກັນກັບອ້າຍກັບເອື້ອຍມາ ເພາະວ່າ ອໍ ກ່ອນທີ່ເອື້ອຍຊິໄປຫັ້ນໄປນີ້ ເອື້ອຍກໍເຮັດຢູ່ໃນນີ້ແຫຼະ ໜອງສະໂຕນີ້ແຫຼະ. ໂດຍ. ໄດ້ໄວເງິນນະ ເຫັນໄວ. ໂດຍ. ສອບລະ 25 ແຕ່ກໍໄດ້ເທົ່າໃດ ສອບລະ 25,000 ສອງສອບ 50 ກໍຊິເຫັນເງິນລ້ານໄວຢູ່ດອກພີ່ນ້ອງເອີຍ. ກໍຄືເຕົາໂຕນີ້ອ້າຍເອົາອອກ ມື້ນີ້ກໍໄດ້ 40 ປາຍ 50 ພຸ້ນ ເຕົາດຽວ. ເຕົາໜຶ່ງໄດ້ຮອດ 50 ສອບ. ໂດຍ. ເຕົາເຂົາກໍໃຫຍ່ເກີນ. ຄັນເຮັດເຕົານ້ອຍກໍປະມານ 30 ຫຼື 25 50 ສອບນີ້ຈັກມື້ເຮົາຈູດ ເບິ່ງບໍ່? 50 ສອບນີ້ ເປັນອາທິດພຸ້ນບໍ່? ລົງເທື່ອໜຶ່ງຫັ້ນນະ. ເທິງຈູດເທິງເອົາຂຶ້ນນັ້ນ 10 ເຈົ້າເຄີຍລົງ 15 ມື້ ຕອນນັ້ນຄືວ່າ 40 ສອບບໍ່? ຈູດແລ້ວມັນຕິດ ເພື່ອ ເພື່ອມັນເຢັນຕິ ອັດແລ້ວເພື່ອມັນເຢັນມັນຫຍັງ ເພື່ອມັນເຢັນເດ້. ເຕົານີ້ຕ້ອງຖ້າມັນເຢັນ ຖ້າໄຟມອດອີກເດ້. ແມ່ນ ຄັນແບບຊິຄຸມເອົາຫັ້ນກໍ 10 ມື້ ຄຸມໃຫ້ມັນເຢັນໄວ. ແຕ່ຈັ່ງໃດກໍໄດ້ເງິນໄວວ່າເພິ່ນ ມັນພັດເປັນຖ່ານບໍ່ຢາກກ້າ ຖ່ານນະ. ເຮົາຫົດດູຫຼາຍກໍບໍ່ກ້າ. ແຕ່ວ່າແຖວນີ້ເຂົາບໍ່ໄດ້ຂາຍເປັນກິໂລເນາະ. ມາແຖວຄຳຕົງຫຼອງມັນຂາຍເປັນກິໂລເດ້. ຕົວໃດມັນໄດ້ດີກວ່າກັນ? ຈັກໂລເທົ່າໃດກໍເຂົາ ປີກາຍນີ້ໂລ 2000 ປີກາຍ ປີນີ້ຈັກໂລເທົ່າໃດ? ໃຜຊິໄໝ້ໝໍ້? ໄໝ້ບໍ່? ໄຟມອດບໍ່? ເບິ່ງໃຫ້ດູ ຊິໄໝ້ໝໍ້ ແລ້ວ ນ້ຳບົກບໍ່? ເບິ່ງໃຫ້ລາວດູ ພໍແລ້ວ ນ້ຳບົກປາບໍ່? ມານ້ຳກໍໃສ່ດ້ວຍເດີ. ຍັງຢູ່ພໍດີລະກັບໄຟ ນ້ຳກັບໄຟນີ້ພໍດີກັນ. ຫອຍເຊີຣີ້ ຂອງກິນແລງຢູ່ເພິ່ນບໍ່? ຕົ້ມຫອຍ. ໂດຍ. ໃຄແຕ່ວ່າຍາມນີ້ຝົນບໍ່ຕົກເນາະ. ແມ່ນ. ຍາມຝົນຕົກນີ້ ມາຖືກຍາມ ແມ່ນມາຍາມຝົນດອກພໍແຮງ. ເຈົ້າກໍບໍ່ເອົາຂຶ້ນໄປເທິງພຸ້ນໂລດ ໃຫ້ມັນໂຄ້ງລົງ ມັນຈັ່ງສູງ. ມັນບໍ່ຮ້ອນບໍ່ຕອນຄືນ? ຮ້ອນບໍ່ຄືນ? ມັນກໍ ມັນມີລົມເນາະ ມັນບໍ່ຄ່ອຍຮ້ອນ ບັນຍາກາດກາງຄືນ. ກາງເວັນກໍເອົາສາດໂຕນັ້ນລົງໄປນັ່ງຢູ່ຕົ້ນມະຂາມອີ່ຫຍັງນີ້ ຕາມ ມັນຮ້ອນເນາະ. ແປ້ນຊົ່ວໂມງ ປວກກິນນຳເລີຍກໍມີນະ ຍ່າງໄປວບວາບວາບ ມັນຈະປວກກິນເບິດ ປວກກິນເບິດ. ສັງກະສີນີ້ເພິ່ນເອົາໄປມຸງຫຍັງເກາະ? ຈັກ ອ້າຍເອື້ອຍເຂົາໄປເຮັດຄອກແບ້ແດ່ ໄປເຮັດເຮືອນໃຜອີ່ຫຍັງແດ່. ຄືໄດ້ຍິນນັ້ນ ພໍ່ຕູ້ເພິ່ນເວົ້າໃຫ້ຟັງ ຈັກເພິ່ນເວົ້າແນວໃດລະ ກໍບໍ່ຮູ້ ວ່າສັງກະສີໃນຖຽງນີ້ແຫຼະ ລະສີເຂົ້າໄປທາງບ້ານພຸ້ນ. ຖ້າບໍ່ເອົາອອກມັນຊິບໍ່ຜຸໄດ້. ຈາກທີ່ເອື້ອຍໝົດມາແລ້ວກໍເຫັນແນວນີ້ ກໍມາຖາມເອື້ອຍໝົດ ເອື້ອຍໝົດກໍບໍ່ໄດ້ຖາມໃຜວ່າຜູ້ໃດເອົາໄປເຮັດຫຍັງອີ່ຫຍັງແນວນີ້. ເພາະວ່າທີ່ຈິງໄມ້ຂາວມັນບາງໂຕນີ້ກໍຍັງດີໄດ໋ນີ້ ນີ້ແບບນີ້. ກໍເອື້ອຍໝົດຍັງຄິດວ່າເພິ່ນໃຫ້ຮື້ເນາະ ເພິ່ນໃຫ້ມ້າງອອກມາແລ້ວໃຫ້ປຸກຕູບນ້ອຍຢູ່ ມັນຈັ່ງໝັ້ນຄົງ. ເຮັດໃໝ່ເນາະ. ແມ່ນໆ ມ້າງເອົາຢູ່ ໂຕໃດຊິ້ນສ່ວນ ໂຕໃດມັນດີກໍເອົາ ເປັນອີ່ຫຍັງແນວນີ້ນະ ກໍເຮັດຕູບໄດ້ນະ ແນວນີ້ ມັນຊິໝັ້ນຄົງກວ່າເນາະ. ແມ່ນ ອັນນີ້ຮະມັນແບບ ຕົວນີ້ປວກ ແປ້ນນີ້ກໍໂຕດີ ເຮົາກໍເອົາໄປປູສຳລັບທີ່ວ່າເຮົາເອົາໄປເຮັດຕູບນ້ອຍຫັ້ນເນາະ. ແຕ່ ພວກໂຕໃດ ອ້າຍກໍບອກມາແນວນີ້ ກິນ ຄັນຊິປະເຫິງໂຕມັນດີນີ້ ຖືກໜ້າຝົນມາມັນກໍຊິດອກກິນຄືກັນ ກໍຊິເສຍດາຍໄມ້. ເຈັບຄໍ. ແນວໃດບ່າວວຽງ? ມື້ນີ້ນະ ບໍ່ໄດ້ພາກັນເຮັດຫຍັງ ມີແຕ່ເສຍຫຍ້າຊື່ໆແມ່ນບໍ່? ອະນາໄມຊື່ໆແມ່ນບໍ່? ໂດຍ. ມັນບໍ່ມີວຽກມີຫຍັງກໍຢູ່ປານນີ້ນີ້. ທີ່ແລະບ້ານເຮົາພີ່ນ້ອງເອີຍ ຫາວຽກເຮັດຍາກ ແຮ່ງດີຄືທາງແຖວນີ້ວ່າ ອ້ອຍກໍເຂົາເອົາລົດ ລາວວ່າ. ແມ່ນ ເອົາລົດແດ່ ເອົາຄົນແດ່ ມັນກໍແລ້ວໄວ ກໍບໍ່ມີບ່ອນໄປ. ມີແຕ່ໃຈຫວັງນີ້ກໍຊິເຮັດຖ່ານນີ້ແຫຼະ ຈັ່ງຊິວ່າຫາເງິນເປັນກ້ອນໄດ້. ໄປອັນພຸ້ນນະບໍ່ໄປແລ້ວ ອັນຫວັງເວົ້າວ່າຊິໄປວານນີ້ນະ ບໍ່ໄປແລ້ວບໍ່? ມັນວຽກບໍ່ທັນໄດ້ມາ ຈັກມັນຊິເອົາຈັກບໍ່. ອໍ ກໍມັນນະ. ແລ້ວຄັນໄປພຸ້ນເຮັດຖ່ານ ຢູ່ພີ້ກໍເຮັດຖ່ານ ຄືກັນ ບັດອັນນີ້ບັດເຮົາເຮັດບໍ່ໄດ້ເປັນລູກນ້ອງເຂົາ ເຮັດເອງເຮົານີ້ ໂຕນີ້ໄດ້ກວ່າເນາະ. ແມ່ນ. ເຮົາເຮັດເອງເຮົາໄດ້ໂຕນີ້ ໄດ້ສ່ຳໃດກໍເຮົາເອົານີ້ ໄປພຸ້ນບັດເຮົາເປັນລູກນ້ອງເພິ່ນອັນນະ. ໂອ້ ຊິໄປເຮັດຖ່ານຄືກັນບໍ່ ຄັນໄປ? ເຮົາເຮັດງານເຕົາເດ້. ອໍ ເຂົາໃຫ້ເປັນເດືອນບໍ່ ອັນລູກເຈົ້າໄປແຕ່ກີ້ນະ? ບໍ່ ເຂົາກໍເໝົາເປັນເຕົາ. ເໝົາເປັນເຕົາ. ໂດຍ. ເໝົາຄືຈຸມເຈົ້າເຮັດນີ້. ໂດຍ. ເຕົາ ເພາະວ່າເຕົານ້ອຍ ເຕົາບໍ່ໃຫຍ່ ເຕົາໜຶ່ງໄດ້ແຕ່ 2-3 ແສນ. ເຕົາບໍ່ໃຫຍ່ນະ ນຳບ້ານອັນນັ້ນຂ້ອຍເຫັນຢູ່ ຂີ່ລົດຜ່ານໄປຜ່ານມາຢູ່ກີ້ເນາະ. ແມ່ນ. ໂຕນີ້ນັ້ນ ຄຳວ່າຖ່ານນີ້ ຄຳວ່າຊຸມເຈົ້າມີໄມ້ມີຫຍັງເຮັດຈະດີຊະ ຂ້ອຍເຮັດແຕ່ກີ້ນັ້ນ ກຸ້ມເດ້ ກຸ້ມຄອບຄົວເດ້ ລ້ຽງລູກກັນຈົນໃຫຍ່. ໄດ້ໄວ ລູກກິນນົມກິນຫຍັງກະຊື້ນົມລ້ຽງລູກກະເຮັດຖ່ານ ເຮັດຖ່ານໄດ້ໄວລາວວ່າ ໄດ້ໄວ ເອົາຂຶ້ນເລີຍ ຄັນບໍ່ປະໄວ້ເຮືອນແກ່ອອກກະເບິດໂລດຖ່ານ ແຕ່ວ່າຕ້ອງສອງເຕົາ ສົມມຸດເຮົາອັດເຕົານີ້ ເຕົານັ້ນເຮົາຄວັດສອງເຕົາ ສັບໄປສັບມານະ ຂ້ອຍເຮັດຕະກີ້ນະ ແມ່ນ ແມ່ນ ຄັນເຕົາດຽວແລ້ວຊ້າ ເຕົາດຽວມັນກໍຢາກຊິຊ້າແດ່ ສອງເຕົາແບບວ່າເອົາໂຕນີ້ຕິດ ແລ້ວແບບວ່າເອົາໂຕນັ້ນລົງຕໍ່ເລີຍ ມັນກໍໄດ້ຄວັດຕໍ່ກັນ ອັນນີ້ມີແຕ່ລຸງແລະປ້າແມ່ນບໍ່ເຮັດເຕົານີ້? ແມ່ນ ແມ່ນຫຍັງນະ? ໄດ້ນະ ໄດ້ນະ ຫຼັງ ດັງ ສຽງມັນເພແລ້ວ ແຕ່ເກົ່າມັນກໍບໍ່ໄດ້ສຽງດັງ ເອື້ອຍບອກມັນຫາກໍເປັນຫວ່າງໃດ ອໍ ນ້ຳນີ້ເພິ່ນມາເຈາະຢູ່ພີ້ເນາະ ໂດຍ ປະຊຸມເຈົ້າໃຊ້ໄດ້ເອົາຢູ່ໃສ? ກໍແຕ່ກ່ອນເອື້ອຍມານອນຢູ່ນີ້ເດ້ ເພິ່ນກໍເລີຍມາເຮັດນ້ຳມາເຈາະຢູ່ນີ້ ແຕ່ພໍຕອນນີ້ເພິ່ນໄປເຮັດຕູບຢູ່ທາງພຸ້ນເນາະ ເພິ່ນກໍຊື້ສາຍຢາງໃຫ້ຍາວໄປ ແລ້ວກໍຕ້ອງໃຊ້ອັນນີ້ ຖົມສາຍຢາງຕາມຄັນນາໄປ ໂດຍ ອໍ ໃສ່ເນາະ ຈັກ ຫຼືມາເຈາະ ເອີຍ ສົງໄສແບບບໍ່ຢາກເຈາະໃໝ່ເດ້ ໃຊ້ໄດ້ຢູ່ນີ້ເລີຍ ໃຊ້ຢູ່ນີ້ແຫຼະ ດຶງນ້ຳດຽວນີ້ໄປໃຊ້ຢູ່ພຸ້ນ ມັນໄກ ມັນກໍບໍ່ໄດ້ ມັນໄກກະເພິ່ນເອົາເງິນຊື້ແຕ່ອັນນັ້ນ ສາຍຢາງອະຕໍ່ໄປ ຄັນເຈາະໃໝ່ກະຍ້ອນບໍ່ມີເງິນມີຄຳຫັ້ນແຫຼະ ເອື້ອຍກໍບອກ ແມ່ນແຫຼະ ຊື້ສາຍຢາງໄປນີ້ກໍບໍ່ເບິດຫຼາຍ ໂດຍ ຄັນເຈາະໃໝ່ກໍເບິດຫຼາຍ ໂດຍ ບໍ່ແມ່ນເຈາະຢູ່ແຖວນີ້ກໍແມ່ນເປັນໝື່ນພຸ້ນບໍ່ຈັກ ຈັ່ງທາງໄຫຼທາງຫຍັງນີ້ບໍ່ ຮອດໝື່ນໄດ້ທາງໄຫຼທາງຫຍັງເນາະ ໝື່ນປາຍເນາະ 12,000 ບໍ່ຕອນນີ້ ທາງບ້ານກໍປະມານ 12,000 ພາລາເດ້ເນາະ ນີ້ແຫຼະເພິ່ນວ່າບຸນພາລາອ້າຍຈອຍ ແຕ່ວ່າເຂົ້າໄປຫາພໍ່ເຖົ້າພໍ່ແດງກະຟັງລາວເວົ້າຈະດີ ແລ້ວກະໃຫ້ເຂົ້າໃຈຄວາມໝາຍທີ່ພໍ່ເຖົ້າເວົ້າ ບໍ່ເຂົ້າໃຈຕົວໃດກໍຖາມ ແມ່ນ ບໍ່ເຂົ້າໃຈກໍຖາມໄດ້ບໍ່ ແມ່ນຊິໄປນັ່ງຢູ່ຊື່ບໍ່ໄດ້ເດ້ ຄາໃຈຫຍັງລະຖາມໂລດ ລາວວ່າບໍ່ແມ່ນວ່າບໍ່ເຄີຍມີລູກມີເມຍມາກ່ອນ ລາວວ່າເຄີຍມີລູກມີເມຍຢູ່ ໂດດບໍ່ເວົ້າຫຍັງ ລາວວ່າລູກເຂີຍກໍຫຼາຍ ລາວວ່າ ພໍ່ເຖົ້າຈະເວົ້າ ກໍຕ້ອງເວົ້ານຳແລ້ວ ໃນກໍລະນີເຮົາຍັງບໍ່ມີເງິນແນວນີ້ ກໍຊິຫາທາງອອກແນວໃດ? ກໍຢູ່ເຮັດຢູ່ຫາຢູ່ນີ້ເງິນກໍດີ. ຄັນໄດ້ຈັກແລ້ວຊິຕັດເປັນບໍ່ໄມ້ນາຍຈ່ອຍ? ເຄີຍຕັດຢູ່ບໍ່? ເຄີຍຕັດຈັກຢູ່ບໍ່? ເຄີຍຕັດຢູ່. ແຕ່ກີ້ກໍຢູ່ບ້ານເລົ່າກໍເຮັດຖ່ານ. ຕອນຢູ່ບ້ານເລົ່າກໍເຮັດຖ່ານ. ເວົ້າງ່າຍໆວ່າຢູ່ກັບອາຊີບຖ່ານນີ້ຖະໜັດຢູ່ເນາະ ມາກ່ອນເນາະ. ງານລາວຖະໜັດ ງານຖະໜັດ. ໄປຢູ່ບ້ານເລົ່າກໍເຮັດຖ່ານ ມາຢູ່ບ້ານນີ້ກໍຊິເຮັດຖ່ານນີ້ແຫຼະເນາະ. ຄົນເອົາຖ່ານຕົວະເຈົ້ານີ້ ຊິວ່າຄົນບໍ່ເອົາຖ່ານບໍ່ແມ່ນເດ້ນີ້ ຄົນເອົາຖ່ານເດ້ພີ່ນ້ອງ. ເນາະ ຈັກຊິວ່າແນວໃດ. ເມຍກໍບໍ່ຕ້ອງກຸ້ມໃຈເດີ ຢ້ານຜົວບໍ່ໄດ້ເງິນ 3 ລ້ານມາ ໃນການຂໍ ຊ່ອຍກັນນີ້ແຫຼະ ຄິດຫາທາງອອກນຳກັນ. ກໍບໍ່ໄດ້ເດ້ ເທື່ອມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍກໍມີ ເລື່ອງຈັກເລື່ອງຫຍັງກໍດີ. ຄັນວ່າຊິຄິດຊິເຮັດອີ່ຫຼີ. ກໍຄິດຊິເຮັດອີ່ຫຼີ. ມື້ອື່ນມາປ່ຽນ. ຫຶ? ມື້ໜ້າມາປ່ຽນ. ບໍ່ແມ່ນບໍ່? ຈັກໂມງ 5 ໂມງປາຍແລ້ວ. ຄິດວ່າຂ້ອຍຊິມາຢູ່ບໍ່ມື້ນີ້? ຄ່ຳແລ້ວເນາະ. ພໍ່ຊິມາບ່າຍ 4 ໂມງແລງ ຍັງບໍ່ເຫັນຢູ່ ມາໄກ. ຄັນມາອັນທາງນີ້ ຈັກວ່າຍັງບໍ່ຮອດຊ້ຳບໍ່ຈັກ ມັນຈະບືນດິນຊາຍບໍ່ໄດ້. ແມ່ນ ພໍຢາກຮ້ອງຢາກໄຫ້ພຸ້ນນະ ຄັນມາທາງນີ້ນະ. ມາແລ້ວເພິ່ນວ່າ ໂອ້ຍ ເອົາຫຍັງ ເອົາຫຍັງ ຢ້ານລົດຄານີ້ກໍປານນັ້ນ. ແຕ່ມັນມີລົດແລ່ນອີກ. ມີແຕ່ຝາກນຳຜູ້ຫຼັກຜູ້ໃຫຍ່ຫັ້ນແຫຼະ ຄຳວ່າເພິ່ນຊິໃຫ້ໂອກາດ ຫຼືວ່າແນວໃດ ນັ້ນນີ້ກະແລ້ວແຕ່ເພິ່ນຊິເຫັນຄວນເນາະ. ແມ່ນ. ເພາະວ່າຢາກຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງ ເພາະວ່າຫຼາຍໆຄົນເພິ່ນກໍຍັງໃຫ້ໂອກາດມາເດ້ ພີ່ນ້ອງເອີຍເນາະ. ເຮົາກໍຮູ້ເຖິງເງິນຕົ້ນປາຍສາເຫດແຫຼະເນາະ. ແມ່ນໆ. ເຮັດແນວໃດຊະ ຄົນຜູ້ບໍ່ມີກໍບໍ່ມີ ເພາະວ່າເພິ່ນຊິໄປເຮັດວຽກເຮັດງານ ແລ້ວກໍຄືຢ່າງເວົ້າຫັ້ນແຫຼະ ບ້ານເຮົາມັນອຶດງານ. ງານນະດີແຫຼະ ເພື່ອຈະຫາເງິນໄດ້ 2-3 ລ້ານ ມັນບໍ່ແມ່ນງ່າຍໃດ ເງິນ 3 ລ້ານ. ທີແລກວ່າຊິໃຫ້ພາກັນໄປຢູ່ຖຽງຂ້ອຍຜູ້ດີກວ່ານີ້ໄດ໋ ກະໝົດຖຽງຂ້ອຍ ໄປຫາເງິນຢູ່ຜູ້ ເຈົ້າກັບຜົວ. ເມື່ອຂ້ອຍເມື່ອຍ ນ້ຳກໍນ້ຳຫ້ວຍ ມັນຢູ່ບໍ່ໄດ້. ນ້ຳຫ້ວຍແລ້ວມັນແຫ້ງເຢັນ. ໄມ້ກໍມີບໍ່ໃຫ້ລາວເຮັດຖ່ານເຈົ້າ? ໂອ້ຍ ອຶດພຽງໄມ້. ຊິບຸກເບີກຢູ່ເດ້. ໄມ້ກໍມີເຮັດຖ່ານຢູ່. ອຶດພີ່ຊ່າງ ຈັກຊິດູເຮັດ ປັ້ນເປັນຢູ່ບໍ່ເຕົາເຈົ້ານະ? ເປັນ. ຮະ? ເປັນ. ຢ້ານວ່າປັ້ນນະມີແຕ່ລຸ ແຕ່ລຸບໍ່ຈັກ. ຄັນມີເຟືອງນະບໍ່ຢ້ານດອກ ມີເຟືອງ ຄືເຫັນກອງເຟືອງໃຫຍ່ຢູ່ວານ. ຄັນໃສ່ເຟືອງນະເຮັດແນວໃດກໍບໍ່ລຸເຕົານະ. ບໍ່ລຸ. ຄັນບໍ່ໃສ່ແລ້ວລຸໂລດ. ໂທຕາມກັນແລ້ວ ມາບໍ່? ຊິປິດຮ້ານແລ້ວໄດ໋ນີ້. ຝາກເປັນກຳລັງໃຈໃຫ້ອ້າຍຈ່ອຍກັບເອື້ອຍມົດແດ່ເດີ ພີ່ນ້ອງ FC ຜູ້ໃຫຍ່ໃຈດີໃຈບຸນທຸກທ່ານທຸກຄົນເນາະ. ເພິ່ນຢາກໄດ້ຈັກ ພີ່ນ້ອງເອີຍເນາະ ຢາກໄດ້ຈັກມາຕັດໄມ້ລົງເຕົາ ແຕ່ວ່າບໍ່ມີຕົ້ນທຶນ ຫຼືວ່າບໍ່ມີເງິນນັ້ນແຫຼະເນາະ. ບໍ່ມີເງິນນັ້ນແຫຼະ ເງິນກໍເບິດ ບໍ່ເຫຼືອເງິນ ຕອນນີ້ກໍດີ ອັນນີ້ກໍຊິບໍ່ເໜືອກຳລັງຜູ້ຫຼັກຜູ້ໃຫຍ່ເພິ່ນດອກ ຄັນເຮົາຄິດວ່າຊິເຮັດຊິສ້າງອີ່ຫຼີຫັ້ນນະ ເພິ່ນກໍໜ້າຊິສຸດຊິຊ່ວຍໄດ້ອີກດອກ. ບາງຄົນເພິ່ນກໍໜ້າຊິໃຫ້ໂອກາດເຮົາຫັ້ນນະ. ຄົນເຮົາມັນກໍຕ້ອງມີຜິດພາດກັນເບິດສູ່ຜູ້ສູ່ຄົນນັ້ນແຫຼະ ພີ່ນ້ອງເອີຍ ເພິ່ນກໍໃຫ້ໂອກາດກັນ ໃຫ້ຕົ້ນທຶນກັນ ເພາະ FC ທຸກຄົນນີ້ເພິ່ນກໍມັກຢູ່ແລ້ວລະ ຄົນທີ່ວ່າຂະຫຍັນ ຂະຫຍັນແບບວ່າຮູ້ຈັກເຮັດຮູ້ຈັກຫາແບບນີ້ນະ ຈັກທຳມາຫາກິນແບບນີ້ ເພິ່ນໃຫ້ໂອກາດຢູ່ແລ້ວ. ເອົາໄດ້ບ່າວວຽງເອີຍ ຮະ ຄ່ຳແລ້ວເດ້ ຄ່ຳແລ້ວຊິໄດ້ ຄ່ຳແລ້ວເນາະ ອວຍເມືອໄດ້ບາດນີ້ ຢ້ານລົດຂ້ອຍເຫ່ຍເນາະ. ຈອດຖິ້ມໄວ້ຊິໂນ ຢ້ານລົດເຫ່ຍ. ເອົາຈອດຝາກໄວ້ຮ້ານຄ້າເຂົາຊື່ ເຂົາປິດໄດ້ກໍແລ້ວແຫຼະ. ລົດເຫ່ຍກໍຊື້ຄັນໃໝ່ ຍາກ ແລ້ວບາດ ຂະໜາດເຈົ້າກໍຍັງເຫ່ຍມັນນະ ບອກຄັນໜຶ່ງ. ເອົາ ມີແຕ່ວ່າທາງເບິ່ງເນາະ ບາດແລງຄຳວ່ານັ້ນ ຊຸມເຈົ້າຊິເຂົ້າໄປຄຸຍກັນກັບພໍ່ຕູ້ເພິ່ນເນາະ. ດຽວເມືອແຫຼະ ທີ່ອັນໄປແລ່ນລົງໄປຖາມມັນຕິບເຂົ້າລາວມີຈັກໜ່ວຍ ມີຜູ້ຢາກຊື້ນະ. ຊື້ໃຫ້ພໍ່ຕູ້ລາວ. ຄືໄວແທ້ ມີຄົນຢາກຊື້ຕິບເຂົ້າຊ່ອຍລະບາດນີ້. ເອົາໄປຊື້ມາແລ້ວກໍປັນກັນ ເຮົາກໍດີ ແບ່ງກັນໄປໃຊ້ ແບ່ງກັນໄປໃຊ້. ຄືເຫັນຫຼາຍໜ່ວຍແຕ່ເມື່ອກີ້ບໍ່ໄດ້ມານັບເນາະ. ຫຼາຍຢູ່ ປະມານຈັກຮອດ 10 ຜູ້ບໍ່ຈັກ ຢູ່ໃນກໍຍັງໄດ້ຫ້ອຍ ປະມານ 10 ນີ້ ຮອດຢູ່ 10. ອ່ະ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຂໍໂຕລາເມືອກ່ອນ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຝາກກົດໄລ ກົດແຊ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ທັງສອງຜົວເມຍເພິ່ນເນາະ. ຂໍໃຫ້ມີແບບຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ເນາະ ແລ້ວກະເອັນດູສົງສານເພິ່ນໄປໝົດ ແລ້ວກະຄືຊິປ່ຽນແປງເຈົ້າຂອງແລ້ວແຫຼະ ພີ່ນ້ອງເອີຍເນາະ ແມ່ນບໍ່ເອື້ອຍມົດ? ຄືຊິຕັ້ງໃຈສູ້ແລ້ວບາດນີ້ເນາະ ຄືຊິຕັ້ງໃຈສູ້ເລີຍແຫຼະ ລາວກໍ ມາກັບຖອກກັບຖ່ານ. ໂດຍ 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 ສະບາຍດີ ສະບາຍດີ ໂອເຄ ໂອເຄ ສະບາຍດີ ໂດຍ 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 ສະບາຍດີ. ສຽງດັງ ແຕ່ວ່າຊິໄດ້ຍິນແຕ່ສຽງຈັກບໍ່ຈັກ ຍິນສຽງໄດຢູ່ເນາະ ຍິນແຕ່ສຽງໄດພໍແຮງນີ້ແຫຼະ. ຂອບຄຸນ ຂອບຄຸນເດີພີ່ນ້ອງເດີ ຝາກໄລ ແຊ ກົດຕິດຕາມ ໄປພໍ້ກັນໃໝ່ຄລິບໜ້າເດີພີ່ນ້ອງເດີເນາະ. ໃກ້ຄ່ຳລົງແລງແລ້ວເດ້ນີ້ເນາະ. ສະບາຍດີ ສະບາຍດີ.